ກໍຢ່າລືມເນາະພີ່ນ້ອງເນາະ ມື້ອື່ນນີ້ເປັນມື້ທີ່ນ້ອງທິດາລາວໄດ້ໄປຮັບເຊີນຢູ່ທີ່ໝໍລຳຍ້ອນຍຸກເນາະພີ່ນ້ອງເນາະ ນັ້ນກໍຄືເປີດຕົວລຳວົງຮ່ວມສະໄໝເນາະ ເພັດສະອອນ ໝໍລຳຄອມໂບເນາະ ວັນທີ 10 ເດືອນກຸມພາ ປີ 2569 ເນາະ ມື້ອື່ນກໍຢ່າລືມຢ່າພາດເນາະ ເຊິ່ງໄດ້ຮັບການເຊື້ອເຊີນຈາກໝໍລຳຊື່ດັງ ກໍຄືເຈົ້າແມ່ລຳເພີນເລີຍພີ່ນ້ອງ ນັ້ນກໍຄືແມ່ພອນ ອະພິລະດີເນາະ ເຊິ່ງແມ່ພອນ ອະພິລະດີ ເພິ່ນເປັນໝໍລຳທີ່ເປັນຕຳນານ ແລະກະເພງໂດ່ງເພງດັງຂອງເພິ່ນນັ້ນກໍຄືເພງນ້ອຍໃຈແມ່ຍ່າເນາະ ຖ້າຜູ້ໃດເປັນສາຍລູກທຸ່ງເນາະ ກໍຄົງຈະຮູ້ຈັກດີໃນຊື່ພອນ ອະພິລະດີ ໃນບົດເພງທີ່ນ້ອຍໃຈແມ່ຍ່າ ເຊິ່ງເປັນບົດເພງທີ່ໂດ່ງດັງໃນອະດີດຈົນເຖິງປັດຈຸບັນເນາະ ຈົນມາຮອດພີ້ເນາະ ກໍຖືເປັນໄດ້ວ່ານ້ອງທິດາລາວກໍໄດ້ຮັບກຽດເຊື້ອເຊີນຈາກທາງແມ່ພອນ ອະພິລະດີເນາະ ເຊິ່ງເປັນຜູ້ບໍລິຫານຈາກວົງດົນຕີໝໍລຳຂອງວົງເພັດລຳເພີນ ແລະກະວົງໝໍລຳເພັດສະອອນເນາະ ເປັນຜູ້ບໍລິຫານຄົນດຽວກັນ ແຕ່ວ່າເພິ່ນມີຢູ່ສອງວົງ. ແມ່ພອນ ອະພິລະດີ ກໍຖືວ່າເປັນໝໍລຳຜູ້ໜຶ່ງທີ່ປະສົບຜົນສຳເລັດທາງດ້ານການເຮັດວົງດົນຕີເນາະ ຈົນໄດ້ມີແຍກວົງອອກມາເປັນສອງວົງຕອນນີ້ນີ້. ສຳລັບນ້ອງທິດາລາວ ແລະກະບ້ານສີວິໄລເນາະ ໃນການໄດ້ຮັບເຊີນຄັ້ງນີ້ ກໍຈະມີທັງນ້ອງປາດຖະໜາເນາະ ນ້ອງປາດຖະໜາ ສີວິໄລ ກໍໄດ້ໄປຮ່ວມນຳເນາະ ເຊິ່ງເລີ່ມຕົ້ນແຕ່ເວລາ 19 ໂມງເປັນຕົ້ນໄປພີ່ນ້ອງ. ພີ່ນ້ອງຢູ່ໃກ້ຢູ່ໄກກໍຢ່າລືມໄປຮ່ວມເຊຍຮ່ວມຊົມເນາະພີ່ນ້ອງເນາະ. ນັ້ນກໍຄືເປັນບາດກ້າວໜຶ່ງຂອງບ້ານສີວິໄລຂອງພວກເຮົາ. ທາງດ້ານອາຈານພູ ສີວິໄລ ເພິ່ນກໍໄດ້ໂພສຂໍ້ຄວາມບອກວ່າເນາະ ຂອບຄຸນຜູ້ບໍລິຫານໝໍລຳເພັດລຳເພີນ ທີ່ໃຫ້ລູກສາວບ້ານສີວິໄລໄດ້ໄປຝາກຊື່ຝາກສຽງໃນໂອກາດສຳຄັນເນາະ ກໍຖືວ່າເປັນປະສົບການໃໝ່. ກໍຖືໄດ້ວ່າເວທີນີ້ເປັນເວທີທີ່ຊົງກຽດທີ່ສຸດເນາະ ເພາະວ່າໄດ້ຮັບການເຊື້ອເຊີນຈາກທາງໝໍລຳພອນ ອະພິລະດີ ນັ້ນກໍຄືເຈົ້າແມ່ລຳເພີນເນາະ. ກໍຖືວ່າເພິ່ນໃຫ້ໂອກາດເດັກນ້ອຍລາວຜູ້ນີ້ ກໍຄືວ່ານ້ອງທິດາລາວເນາະ ໄດ້ມີໂອກາດໄດ້ໄປຢືນຢັດຢູ່ໂດນເວທີນຳບັນດາແມ່ໆ ທີ່ເພິ່ນໄດ້ຫຍິບຍື່ນໂອກາດໃຫ້ນ້ອງເນາະ. ເຊິ່ງເວທີນີ້ເປັນເວທີແຫ່ງຄວາມຫຼັງ ແລະກໍເປັນຄວາມຊົງຈຳ. ພີ່ນ້ອງເຄີຍໄປເຫັນຂ່າວໃນຊ່ວງໄລຍະ 2 ປີຫຼັງບໍ່ພີ່ນ້ອງ? ກໍອັນນີ້ກໍຊິບໍ່ຂໍເວົ້າເຖິງຊະເນາະ ແຕ່ວ່າຫາກເວົ້າໃຫ້ພີ່ນ້ອງເຮົາຟັງ ແລ້ວເປັນຫຍັງຄືແມ່ພອນຄືໃຫ້ໂອກາດນ້ອງທິດາລາວໄດ້ມາຂຶ້ນເວທີແຫ່ງນີ້ເນາະ ກໍຖືວ່າເພິ່ນກໍຍັງຍິນດີຕ້ອນຮັບເດັກນ້ອຍລາວ ກໍຖືວ່າທີ່ມີພອນສະຫວັນເນາະພີ່ນ້ອງເນາະ. ຈະວ່າຈັ່ງໃດ ເພິ່ນກໍຍັງໃຫ້ໂອກາດເດັກນ້ອຍລາວຜູ້ໜຶ່ງເນາະ ທີ່ມີພອນສະຫວັນເລື່ອງການຮ້ອງລຳທຳເພງນີ້ນະ ທີ່ມີຄວາມສາມາດນະພີ່ນ້ອງ. ເຖິງເພິ່ນຊິເຄີຍເຈັບມາແລ້ວ ແຕ່ເພິ່ນກໍຍັງບໍ່ເຄີຍຈຳ. ກໍຖືວ່າເປັນກຽດທີ່ສຸດເລີຍທີ່ເພິ່ນໃຫ້ໂອກາດເນາະ ກໍໂດຍສະເພາະກໍແມ່ນບ້ານສີວິໄລເນາະ ນັ້ນກໍຄືພໍ່ພູ ສີວິໄລ. ເພິ່ນກໍຊິຄິດເຫັນ ແລະ ມຸມມອງຂອງຫົວໜ້າຄອບຄົວບ້ານສີວິໄລເນາະ ກໍຄືວ່າລືມເລື່ອງອະດີດທີ່ຜ່ານມາໄປເລີຍ ແລ້ວກໍເລີຍວ່າຈັ່ງປ່ອຍໂອກາດນີ້ມາໃຫ້ນ້ອງທິດາລາວ. ກໍຖືວ່າພໍ່ສອນເອງກໍຕິດຕາມຂ່າວເພິ່ນຕະຫຼອດໃດ໋ ເພາະວ່າພໍ່ສອນເປັນ FC ຂອງແມ່ພອນ ອະພິລະດີຢູ່ແລ້ວ ຕັ້ງແຕ່ເພງນ້ອຍໃຈແມ່ຍ່າມາເນາະພີ່ນ້ອງເນາະ. ຕັ້ງແຕ່ສະໄໝວິທະຍຸ ນອນຟັງຢູ່ນາພຸ້ນແຫຼະພີ່ນ້ອງ. ສຳລັບເພງຂອງເພິ່ນນະ ມັກແຮງພີ່ນ້ອງ ເພິ່ນເປັນໄອດອລຜູ້ໜຶ່ງສຳລັບພໍ່ສອນເນາະ ສຳລັບແມ່ພອນ ອະພິລະດີ. ແຕ່ວ່າມາເວົ້າເບື້ອງປັດຈຸບັນນີ້ ກໍຄືນ້ອງທິດາລາວໄດ້ຮັບໂອກາດຈາກແມ່ພອນ ອະພິລະດີນີ້ ຖືວ່າບໍ່ທຳມະດາເດ້ພີ່ນ້ອງ. ເພາະວ່າເພິ່ນເຄີຍເຈັບ ຄືພໍ່ສອນເວົ້າມາເມື່ອກີ້ເນາະ ເພິ່ນເຄີຍເຈັບທີ່ຜ່ານມາເນາະ ຈາກການທີ່ຜິດຫວັງ ຈາກການປັ້ນນັກຮ້ອງທາງຝັ່ງລາວຂອງພວກເຮົາເນາະ ທີ່ເປັນກະແສດຣາມາທີ່ຜ່ານມາ. ແຕ່ວ່າເປັນຫຍັງເພິ່ນຍັງໃຫ້ໂອກາດນ້ອງທິດາລາວ? ນັ້ນກໍຄືນ້ອງທິດາລາວນີ້ລະ ຊິເປັນຄົນທີ່ມາກູ້ໜ້າກູ້ຕາໃຫ້ກັບບັນດານັກຮ້ອງ ຫຼືວ່າບັນດາໝໍລຳ ທີ່ຢູ່ທາງຝັ່ງລາວຂອງພວກເຮົາ ກໍເລີຍໃຫ້ໂອກາດນ້ອງທິດາລາວໄດ້ມາແກ້ໂຕ ກໍແປວ່າແມ່ນເນາະພີ່ນ້ອງເນາະ ຫຼືວ່າມາສ້າງຊື່ສຽງໃຫ້ກັບທາງພີ່ນ້ອງທາງບ້ານເຮົາ ກໍຄືທາງປະເທດລາວເຮົາ ກະວ່າແມ່ນ. ເພາະວ່າທີ່ຜ່ານມາແມ່ພອນເອງກໍເຄີຍມີບາດແຜໂຕນັ້ນເຂົ້າມາ ກໍເລີຍເປັນຈຸດປະກາຍເຮັດໃຫ້ວ່າ ນ້ອງທິດາລາວນີ້ລະ ຈະເປັນຄົນກູ້ໜ້າກູ້ຕາໃຫ້ກັບພໍ່ແມ່ພີ່ນ້ອງຊາວລາວເຮົາ ເປັນຕົວແທນຂອງພໍ່ແມ່ພີ່ນ້ອງຊາວລາວເຮົາ ໂດຍສະເພາະແມ່ນນັກຮ້ອງໝໍລຳເນາະ ພີ່ນ້ອງເນາະ. ກໍຢ່າລືມໄປຮ່ວມຊົມຮ່ວມເຊຍນຳເພິ່ນໄດ້ໃນມື້ອື່ນເນາະ ຄືວັນທີ 10 ວັນທີ 10 ເວລາ 19 ໂມງເນາະ ຢູ່ທີ່ວົງໝໍລຳເພັດສະອອນ ພີ່ນ້ອງເນາະ. ເປີດຕົວລຳວົງຍ້ອນຍຸກຮ່ວມສະໄໝ ເພັດສະອອນໝໍລຳຄອມໂບເນາະ ພີ່ນ້ອງເນາະ. ຈະມີທັງການສະແດງ ຈະມີທັງເປັນລຳວົງຍ້ອນຍຸກນຳແດ່ເນາະ ພີ່ນ້ອງເນາະ. ເຄີຍເຫັນວ່າເພິ່ນແຕ່ງໂຕແບບ ຈະເປັນຈັ່ງໃດ ເປັນສະໄຕຍ້ອນຍຸກ ຍ້ອນຍຸກເລີຍຈັກໜ້ອຍຫັ້ນນະ ພີ່ນ້ອງ. ແລ້ວກໍຈະມີທັງໝໍລຳມາປະກົບໃສ່ກັນເນາະ ນັ້ນກໍຄືເປັນມິຕິໃໝ່ຂອງການເບິ່ງໝໍລຳ ພີ່ນ້ອງເນາະ. ແຕ່ລະມື້ແຕ່ລະເວັນ ພວກເຮົາຈະເຫັນການເຕີບໂຕ ແລະກໍການພັດທະນາການຂອງນ້ອງທິດາລາວກ້າວກະໂດດໄປແບບຕໍ່ເນື່ອງ. ກໍຖືວ່າເວທີກໍເປັນເວທີໃໝ່ແລ້ວ ຕອນນີ້ນີ້ກໍຖືວ່າບໍ່ໄດ້ດົມຂີ້ຝຸ່ນຄືຜ່ານມາແລ້ວ. ສຳລັບບ້ານສີວິໄລຂອງພວກເຮົາເນາະ ມາອັບເດດກັນອີກຈັກໜ້ອຍ. ກະຖືວ່າເປັນເວທີທີ່ສົມບູນແບບ ເປັນງານສິນແບບບ້ານໆເນາະ ສະໄຕພໍ່ພູສີວິໄລເພິ່ນອອກແບບເນາະ. ນັ້ນກໍຄືເປັນເວທີແຫ່ງສ້າງຄວາມສະໜຸກສະໜານ ແລະກະສ້າງຄວາມມ່ວນຊື່ນໃຫ້ກັບພໍ່ໆແມ່ໆແຟນຄລັບ FC ໂດຍສະເພາະແມ່ນທາງອອນລາຍຂອງພວກເຮົາເດີພີ່ນ້ອງ ເພາະວ່າເພິ່ນຈະມີການໄລຟ໌ສົດທຸກໆມື້ເລີຍເນາະ ຢູ່ທາງທຸກຊ່ອງທາງເລີຍ ບໍ່ວ່າຈະເປັນທາງພູສີວິໄລແຟມິລີນຳ ແລະກະທາງເພຈບ້ານສີວິໄລນຳ ແລະກະທາງເພຈຫຼັກຂອງພູສີວິໄລເນາະ. ກໍຖືວ່າມີຫຼາຍໆຊ່ອງທາງເນາະ ພີ່ນ້ອງສະດວກຊ່ອງທາງໃດກໍໄປຊ່ອງທາງນັ້ນເນາະ ຮັບຊົມຟຣີພີ່ນ້ອງ ບໍ່ໄດ້ເສຍເງິນ. ຕອນນີ້ນີ້ກໍຖືວ່າຖ້າຜູ້ໃດເນາະ ມີນ້ຳຈິດນ້ຳໃຈຢາກມອບພວງມາໄລອອນລາຍໃຫ້ກັບທາງບ້ານສີວິໄລເນາະ ກໍຖືວ່າມອບໄດ້ ກໍຖືວ່າໂອນເຂົ້າໄປໃນເລກບັນຊີຂອງເພິ່ນນັ້ນລະ ທີ່ເພິ່ນຂຶ້ນຕາມໜ້າຈໍເນາະ ແຕ່ລະແອັບ ແຕ່ລະຊ່ອງເນາະ. ອັນນີ້ນີ້ກໍຖືວ່າເປັນບາດກ້າວໜຶ່ງ ເປັນຂອງຄົນຍຸກໃໝ່ເນາະ ກໍຖືວ່າພໍ່ພູສີວິໄລເພິ່ນໄດ້ເຮັດເວທີນີ້ຂຶ້ນມາ. ສຳລັບຄລິບນີ້ ພໍ່ສອນເອງກໍຊິຂໍລາໄປກ່ອນເນາະ ພົບພໍ້ກັນໃໝ່ໃນຄລິບໜ້າ. ສະບາຍດີ.